ວັນທີ 16 ຕຸລາ 2025 ນີ້, ສະຫາຍ ພົນຈັດຕະວາ ແສງຍືນ ລັດສະໝີ ຫົວໜ້າການເມືອງ ວິທະຍາຄານເຕັກນິກການທະຫານ ໄດ້ໃຫ້ກຽດໂອ້ລົມພະນັກງານຄູອາຈານຈາກສາມຄະນະວິຊາຄູ ຄື ຄະນະວິຊາເສນາເຕັກນິກ, ຄະນະວິຊາເຣດາລູກສອນໄຟ ແລະ ຄະນະວິຊາລົດຕັງຍານເກາະ, ເຊິ່ງເປັນຄະນະວິຊາທີ່ຫາກໍ່ສ້າງຕັ້ງຂຶ້ນໃໝ່. ໂອກາດນີ້, ສະຫາຍ ພົນຈັດຕະວາ ແສງຍືນ ລັດສະໝີ ໄດ້ສະແດງຄວາມປີຕິຍິນດີຕໍ່ບັນດາພະນັກງານຫຼັກແຫຼ່ງບັນຊາ ແລະ ພະນັກງານຄູອາຈານ ທີ່ຖືກສັບຊ້ອນເພື່ອປະກອບເຂົ້າໃນໂຄງຮ່າງການຈັດຕັ້ງແຕ່ລະຄະນະວິຊາຢ່າງໜັກແໜ້ນ. ກ່ອນອື່ນ, ສະຫາຍໄດ້ຮຽກຮ້ອງໃຫ້ຄະນະບັນຊາທຸກຂັ້ນຂອງແຕ່ລະຄະນະວິຊາ ຕະຫຼອດຮອດພະນັກງານຄູອາຈານທັງໝົດ ຈົ່ງຍົກສູງວຽກງານສຶກສາອົບຮົມການເມືອງນຳພາແນວຄິດເປັນກົກ, ສ່ອງຮູ້ຮ່ຳຮຽນແນວທາງຂອງພັກລັດ ເພື່ອນຳໄປສຶກສາອົບຮົມການເມືອງນຳພາແນວຄິດ ໃຫ້ນັກສຶກສາມີແນວຄິດອຸ່ນອຽນທຸ່ນທ່ຽງ, ກາຍເປັນຜູ້ສືບທອດທີ່ມີຄຸນນະພາບຂອງກອງທັບ, ພ້ອມກັນອົດທົນຜ່ານຜ່າອຸປະສັກຕ່າງໆ ແລະ ຖອດຖອນຂອດຄົງຄ້າງມາເປັນບົດຮຽນໃນການປັບປຸງຫຼັກສູດການຮຽນການສອນໃຫ້ແທດເໝາະກັບຕົວຈິງ, ເພາະເປັນຄະນະວິຊາທີ່ຫາກໍ່ສ້າງຕັ້ງໃໝ່, ຍ້ອນມີສິ່ງທ້າທາຍ, ຍົກສູງຄວາມຮັບຜິດຊອບດ້ານວຽກງານວິຊາສະເພາະການສິດສອນ ກໍຄືຄົ້ນຄວ້າເຕັກໂນໂລຊີ ວິທະຍາສາດການສິດສອນ ນຳມາໝູນໃຊ້ເຂົ້າໃນການຖ່າຍທອດຄວາມຮູ້ໃຫ້ແກ່ນັກສຶກສາຢ່າງມີປະສິດທິຜົນ, ເຕົ້າໂຮມຄວາມສາມັກຄີພາຍໃນໃຫ້ເປັນປຶກແຜ່ນ, ເປັນແມ່ແບບທີ່ດີໃຫ້ແກ່ນັກສຶກສາ, ກໍຄືພັດທະນາຕົນເອງໃຫ້ກາຍເປັນພະນັກງານຄູອາຈານທີ່ມີຄວາມຮູ້ຄວາມສາມາດ, ເປັນບ່ອນອີງພື້ນຖານຕໍ່ການພັດທະນາກົມກອງ, ກໍຄືວິທະຍາຄານເຕັກນິກການທະຫານໃຫ້ທັນສະໄໝທຽບເທົ່າກັບສະຖາບັນການສຶກສາຕ່າງໆ ທັງພາຍໃນ ແລະ ຕ່າງປະເທດ, ຕາມທິດກໍ່ສ້າງກອງທັບໃຫ້ມີແບບແຜນທັນສະໄໝເທື່ອລະກ້າວ.